ສະບາຍດີທ່ານຜູ້ຊົມທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານສະແກງ ເມືອງເຊໂປນ ແຂວງສະຫວັນນະເຂດ ເຊິ່ງເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບລູ ແລະ ຫ່າງຈາກຕົວເມືອງເຊໂປນກໍປະມານ 5-6 ກິໂລແມັດນີ້ແຫຼະ. ແລະ ມື້ນີ້ລັດຈະພາທ່ານຜູ້ຊົມທຸກຄົນມາຊົມວິຖີຊີວິດຂອງພີ່ນ້ອງບ້ານເຮົາເນາະ. ດຽວເຮົາໄປຕິດຕາມຮັບຊົມບັນຍາກາດພ້ອມໆກັນເລີຍເນາະ. ອາກາດໜາວໆເລີຍຕອນນີ້ ໂອ້ຍ ກຳລັງຄ່ອຍແລງແລ້ວຕອນນີ້. ສະບາຍດີ. ໂອ້ຍ ໜາວເນາະ ຜິງໄຟຄັກເນາະບາດນີ້ ອຸ່ນໆ. ສະບາຍດີພໍ່ເຖົ້າເອີຍ. ປ້າ ເອົາຫຼານມານີ້. ອາກາດໜາວແຮງເນາະມື້ນີ້ເນາະ ຝົນຝອຍເດ້ມື້ເຊົ້ານີ້. ໂທ້ ກິນເຂົ້າແລງແລ້ວບໍ່ນີ້? ຍັງ ຍັງເນາະ. ໝູ່ບ້ານນີ້ກັບໝູ່ບ້ານແຄມເຊເດ້ທ່ານຜູ້ຊົມເອີຍ. ຢູ່ຟາກນັ້ນຫັ້ນປະມານຈັກຫຼັງຄາພໍ່ເຖົ້າ? 90 90 ເນາະ. ໂອ້ ກວ້າງເນາະບ້ານເນາະ. ເຈົ້າ ເຈົ້າ. ອໍ ດຽວພາທ່ານຜູ້ຊົມທຸກຄົນໄປເບິ່ງຟາກນັ້ນແລ້ວເນາະ. ພຸ້ນ ຄອກແບ້ຂອງເພິ່ນທ່ານຜູ້ຊົມເອີຍ. ຄອກແບ້ເພິ່ນຫຼາຍໂຕເຕີບນັ້ນນະ ຄອກບັກໃຫຍ່. ພໍ່ເຖົ້ານີ້ເພິ່ນລ້ຽງແບ້ເນາະ ມີງົວນຳອີກ. ເອົາ ຂອບໃຈເດີພໍ່ເຖົ້າເດີ. ເຈົ້າ ເຈົ້າ. ດຽວຍ່າງລົງໄປເບິ່ງລຸ່ມນີ້. ເຈົ້າ. ມີຂົວໃໝ່ ຝາກລົດເດີ. ເຈົ້າ ເຈົ້າ. ດຽວພາທ່ານຜູ້ຊົມທຸກຄົນລົງໄປເບິ່ງຂົວໃໝ່ເນາະ ແລ້ວກໍຊິຂ້າມໄປຟາກໝ່ອງນັ້ນທ່ານຜູ້ຊົມເອີຍ. ຟາກໝ່ອງນັ້ນກໍມີໝູ່ບ້ານເດ້ ປະມານ 90 ຫຼັງຄາເຮືອນນີ້ແຫຼະ. ອັນນີ້ກໍຊິເປັນທາງລົດໃຫຍ່ລົງເລີຍກໍໄດ້ເນາະທ່ານຜູ້ຊົມເນາະ. ເມື່ອກີ້ເຂົາເຈົ້າມາເອົາຫີນເອົາຊາຍຢູ່ນີ້ນະ ແລ້ວກໍລົດໃຫຍ່ຂ້າມໄປຟາກນັ້ນແຕ່ກີ້ນະ. ອັນນີ້ກໍຊິເປັນສາຍນ້ຳເຊກອກທ່ານຜູ້ຊົມເອີຍ ສາຍນ້ຳເຊກອກ ເຊິ່ງມີຕົ້ນກຳເນີດໄຫຼມາຈາກດິນແດນຂອງເມືອງວິລະບູລີ ເມືອງແຫ່ງຄົນເຜົ່າຜູ້ໄທຢູ່ເນາະ ຫຼາຍທີ່ສຸດນະເມືອງນັ້ນນະ. ນີ້ຂົວໃໝ່ນີ້ ເພິ່ນເຮັດມື້ດຽວເດ້ທ່ານຜູ້ຊົມເອີຍ. ຂົວນີ້ຫັ້ນ ມື້ດຽວເພິ່ນສ້າງຫາກະແລ້ວ ໄດ້ປະມານເດືອນໜຶ່ງມັນນີ້ແຫຼະ. ກະຮ່ວມແຮງຮ່ວມໃຈກັນໄປຕັດໄມ້ຕັດຫຍັງມາເນາະ ເພິ່ນກໍມາເຮັດມາສ້າງນີ້. ພໍຮອດລະດູ ປະມານລະດູຝົນເນາະ ເດືອນ 8 ເດືອນ 9 ນ້ຳກໍພັດໄປ. ປີໜ້າເພິ່ນກໍເຮັດໃໝ່ ເຮັດໃໝ່ທຸກປີນີ້ແຫຼະ. ກໍເປັນຈຸດສົນໃຈອັນໜຶ່ງເນາະ ໃຫ້ແກ່ນັກທ່ອງທ່ຽວທີ່ມາເຢືອນໝູ່ບ້ານນີ້ເນາະ. ເພິ່ນກໍຊິມາຖ່າຍຮູບຢູ່ໃນຂົວນີ້ ງາມຫຼາຍທ່ານຜູ້ຊົມເອີຍ. ໂອ້ ໂຕ ອັນນັ້ນຄືພາບບັນຍາກາດຍາມແລງເນາະ ເພິ່ນກຳລັງລົງມາອາບນ້ຳ. ປ້າ ເຢັນປານນີ້ຍັງອາບນ້ຳຄ່ຳແທ້ເນາະ ແຕ່ລະຊິໜາວຄັກ. ພຸ້ນທ່ານຜູ້ຊົມເອີຍ ພຸ້ນທ່ານຜູ້ຊົມ ແຖວນັ້ນກໍເຂົາເຈົ້າອາບນ້ຳຄືກັນນັ້ນ ຢູ່ແຖວເໜືອ. ອັນນີ້ຄືບ້ານສະແກງ ເມືອງເຊໂປນ ແຂວງສະຫວັນນະເຂດເນາະທ່ານຜູ້ຊົມເນາະ. ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບລູ. ໝູ່ບ້ານນີ້ກໍບໍ່ມີວັດເດ້ ເຂົາເຈົ້າບໍ່ໄດ້ນັບຖືສາສະໜາເນາະ ມີແຕ່ນັບຖືຜີ ຜີປ່າ ຜີແທນນັ້ນແຫຼະ. ມັນກໍຊິເປັນເຮືອຫາປາເພິ່ນເນາະ ເວລາຍາມນ້ຳຂຶ້ນຍາມຝົນ ມັນກໍຊິໃຊ້ເຮືອນີ້ແຫຼະ ຂ້າມນ້ຳເຊແຫ່ງນີ້ນະ. ອັນນີ້ກໍຊິເປັນຈິບເນາະທ່ານຜູ້ຊົມເນາະ ຈິບເພິ່ນ ຫຼືວ່າບ່ອນເພິ່ນເຮັດດັກເອົາປາຫັ້ນນະ. ນີ້ ຂ້າມນ້ຳເຊນີ້ເລີຍ ພຸ້ນ. ທາງລຸ່ມເພິ່ນກໍຊິໃຊ້ອັນນັ້ນເດ້ ໃຊ້ເປັນແບບຈະຄືໃຊ້ຈະຄືຫຍັງແຫຼະ. ບາງຄົນກໍຊິໃຊ້ແຍງຫັ້ນນະທ່ານຜູ້ຊົມນະ ກໍຊິໃຊ້ແຍງລະຫວ່າງກອງຫັ້ນນະ. ແລ້ວເຂົາເຈົ້າກໍສານເປັນກະແຕ ເປັນກະແຕໄມ້ແຫຼະເດ້ ພໍດີພຽງກັບໜ້ານ້ຳເລີຍ ກະແຕຫັ້ນ. ຕົວນັ້ນກໍຊິຈົ່ງປ່ອງໄວ້ສຳລັບເຮືອເນາະ ເຮືອພາຍ ເຮືອຫຍັງທີ່ແລ່ນຕາມສາຍນ້ຳນີ້ ກໍຊິຜ່ານງ່າຍເນາະ. ອັນນີ້ເພິ່ນກໍຊິຮ່ວມແຮງຮ່ວມໃຈກັນໝົດໝູ່ບ້ານເດ້ ລົງມາເຮັດນີ້ໄດ໋ທ່ານຜູ້ຊົມເອີຍ. ເພິ່ນກໍຊິເອົາຫີນເຕັງໄວ້ ເຫັນບໍ່? ກາງຄືນກໍລົງມານັ່ງກາງຄືນເດ້ທ່ານຜູ້ຊົມເອີຍ ບໍ່ແມ່ນໃນກາງເວັນເດ້. ກາງເວັນນີ້ປາບໍ່ຄ່ອຍຊິຖືກປານໃດເນາະ ເປັນລັອກ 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 ລັອກຂອງໃຜຂອງລາວເດ້. ອັນນີ້ກະໜ້າຊິແມ່ນສອງລັອກເນາະ ນີ້ບ່ອນເຂົາເຈົ້າມານັ່ງ ເຫັນບໍ່? ກາງຄືນລະລົງມານັ່ງແລ້ວນີ້ ເພິ່ນເຮັດຮ່າງຄະແນະ. ແລ້ວກໍຈຸດນີ້ນີ້ ຈຸດນີ້ອັນໜຶ່ງນີ້ບ່ອນນັ່ງນີ້ ຕົວລຸ່ມມັນ ສ່ວນຕົວລຸ່ມມັນບໍ່ທັນໄດ້ແລ້ວເນາະ ກຳລັງມີການເຮັດນີ້ ບໍ່ທັນໄດ້ສານແຕະສານຫຍັງໃສ່ຢູ່. ແຕ່ທາງລຸ່ມພຸ້ນກໍເປັນສວນຄົວເນາະ ແຄມເຊທ່ານຜູ້ຊົມເອີຍ. ພຸ້ນ ເພິ່ນກຳລັງໄປອາບນ້ຳເນາະ ຍາມຄ່ຳຄືນແລງ. ຕອນນີ້ກໍ 5 ໂມງປາຍເນາະ ຫຼືວ່າ 17 ໂມງແຫຼະທ່ານຜູ້ຊົມ 17 ໂມງ. ຍາມຄ່ຳຄ່ອຍແລງຍາມນີ້ ອາກາດເຢັນໆ ມື້ນີ້ຝົນຝອຍໝົດມື້ເລີຍທ່ານຜູ້ຊົມເອີຍ. ໂອ້ ເພິ່ນກຳລັງຫິ້ວຫຍັງມາ ຜັກກາດບໍ່ຫັ້ນ. ສະບາຍດີ. ອັນມີຫຍັງນະ ຜັກບໍ່? ແມ່ນ. ໂອ້ ຜັກກາດປູກໃນແຄມເຊຫັ້ນເນາະ. ແມ່ນ. ປາເຕັມກະເປົາແລ້ວ ໄປຂາຍບໍ່ຫັ້ນ? ແມ່ນ. ອໍ ເພິ່ນມາແຕ່ເກັບຜັກຢູ່ສວນເພິ່ນ ປູກແຄມເຊທ່ານຜູ້ຊົມເອີຍ. ອາບນ້ຳເນາະ ອາບນ້ຳຊັກເຄື່ອງສະບາຍຢູ່ນ້ຳເຊນີ້ເນາະ. ແຕ່ເສຍດາຍໜ້ອຍໜຶ່ງໜາວ ຍາມນີ້ໜາວແຮງ. ອັນນີ້ກໍຊິເປັນໄມ້ຕິວສ່ວນຫຼາຍເນາະທ່ານຜູ້ຊົມເນາະ ເພິ່ນຊິເອົາຕັດເອົາມາໃຊ້ນີ້ ສ່ວນຫຼາຍເປັນໄມ້ຕິວ ປົນກັບໄມ້ຫຍັງ ໄມ້ເປືອຍ ໄມ້ແຕ້ນີ້ ບໍ່ແມ່ນໄມ້ແຕ້ ໄມ້ຈະຄືໄມ້ດ່າງດຳ ໄມ້ຫຍັງນະ ເປັນໄມ້ຕັດ. ໂອ້ ສະເໝີກັນເລີຍ ເອົາມາປູນີ້ ກະເສດງາມຂະໜາດເລີຍເນາະ. ຢູ່ຈຸດນັ້ນກໍມີອີກເດ້ບ່ອນໜຶ່ງນະ ເພາະວ່ານ້ຳມັນເປັນສອງແງ່ເນາະ ແລ້ວມີດອນຫີນນີ້ທາງຫຼັງ ທາງກາງ ເມືອງທາງຫຼັງ ຊິຂຶ້ນໃສ່ໝູ່ບ້ານແລ້ວເນາະ. ແຖວນີ້ກໍຊິເປັນຫີນ ເປັນອັນນີ້. ໂອ້ນ ພີ່ນ້ອງຊາວບ້ານສະແກງຂອງເຮົາກຳລັງລົງມາອາບນ້ຳຢູ່ນີ້. ອາກາດເຢັນໆ. ປັນຊວນ ຕະບືນສະແງດບໍ່? ກະມູນບໍ່ນີ້? ປີນຫຼັງໃສ່ ກະມູນແລ້ວເນາະ. ວ່າ ຍາມໜາວຊະອີກ ເດືອນມັງກອນຕອນນີ້. ຕອນນີ້ເພິ່ນກຳລັງລົງມາອາບນ້ຳເນາະ ຫຼັ່ງໄຫຼກັນລົງມາເລີຍ ຍາມຄ່ຳຍາມນີ້. ປາໂທ້ ອາບນ້ຳຄ່ຳເດ້ ມາແຕ່ວຽກບໍ່? ແມ່ນ. ໂອ້ ໂອ້ ຜູ້ສາວມັນບໍ່ສອງຄົນນີ້? ບໍ່ ເມຍເຖົ້າ ເມຍເຖົ້າມັນເນາະ. ແມ່ນ. ເອົາຜົວແຕ່ນ້ອຍແທ້ຊັ້ນນະ. ໂອ້ ກຳລັງອາບນ້ຳທ່າລົມໜາວເລີຍຕອນນີ້ ອາກາດໜາວໆ. ແລ້ວລະບໍ່ນີ້? ແລ້ວ ຮຽບຮ້ອຍເນາະ. ໂອເຄ ທ່ານຜູ້ຊົມ ຂຶ້ນໄປເບິ່ງບັນຍາກາດພາຍໃນໝູ່ບ້ານນຳກັນເລີຍເນາະ. ໂອ້ ເຢັນເລີຍ ທັງເຢັນທັງໜາວ. ໂອ້ ສັ່ນເລີຍຕາຝັ່ງນີ້ ຕາຝັ່ງນີ້ສັ່ນເລີຍທ່ານຜູ້ຊົມເອີຍ. ມີແຕ່ລົດອີແຕັກເທົ່ານັ້ນແຫຼະຂຶ້ນໄດ້ນີ້. ໂອ້ໂຕ. ກໍສັ່ນນີ້ຕາຝັ່ງ ຂີ່ລົດຈັກໃສ່ເລກ 1 ຕະຫຼອດແລ້ວນີ້. ອາບນ້ຳບໍ່ນີ້ກະ ໄປເດີບໍ່? ໝູ່ບ້ານນີ້ກໍມີໄຟຟ້າໃຊ້ເດ້ທ່ານຜູ້ຊົມເອີຍ ມີໄຟຟ້າໃຊ້ຫຼາຍປີແລ້ວ. ສັນຍານມືຖື ສັນຍານອິນເຕີເນັດກໍພຽບຢູ່ບ້ານນີ້ ໂອເຄເລີຍ. ໂອ້ ລົມແຮງເລີຍ ວ້າວ ປ້າ ແຮງລົມບາດນີ້ ແຮງລົມ. ໂອ້ ເຮືອນແປນຫຼາຍຫຼັງເນາະທ່ານຜູ້ຊົມເນາະ. ຫຼັງນີ້ມຸງກະເບື້ອງຄັກແນ່. ບັດຊວນ ບັດຊວນ ສະບາຍດີ. ໂອ້ ຈະໄປໃສນີ້? ອໍ ໄປອາບນ້ຳ ອາບນ້ຳບໍ່? ໂອ້ ບໍ່ ອັນແບ້ຈັກໂຕແລ້ວເອົາລົງກ່ອນ ແບ້ນະ. ໂອ້ຍ ຂາຍໝົດແລ້ວເດ້. ນີ້ເພິ່ນກຳລັງລົງໄປອາບນ້ຳທ່ານຜູ້ຊົມເອີຍ. ນີ້ຄືພາບຖ່າຍຈາກມຸມສູງເນາະ. ໂອ້ ໂຕຍອມຮັບເລີຍ ອາບນ້ຳທ່າລົມໜາວເລີຍ ສຸດຍອດ. ມາເບິ່ງທີມງານນີ້ຜິງໄຟ. ບັດຊວນ ສະບາຍດີ. ໂອ້ ອຸ່ນຄັກເນາະ ຜິງໄຟເນາະ. ອຸ່ນຄັກ ອຸ່ນຄັກບາດນີ້. ອຸ່ນ ປາໂທ້ ລຸກວາບໆ. ຈີ່ໄດ້ໝາກຂາມບໍ່ຫັ້ນ? ຍັງ ຍັງ. ໂອ້ໂທ້ ຍັງບໍ່ສຸກຫຼາຍ. ຄືພາກັນອາບນ້ຳຄ່ຳແທ້? ຫາກໍມາແຕ່ວຽກບໍ່? ອໍ ໂດຍ ໂດຍ ໂດຍ. ວ່ານີ້ກໍກຳລັງຊິໄປເດີເນາະ ເຮັດກະເຕາະສະບູຫັ້ນ ຫຼືວ່າມາແລ້ວບໍ່? ແລ້ວແລ້ວ. ອໍ ແລ້ວແລ້ວ. ປາໂທ້ ກິນຫຍັງອັນນີ້ນະ? ກິນໝາກຂາມ. ກິນໝາກຂາມ. ໂອ້ ບໍ່ຢ້ານເຈັບທ້ອງບໍ່? ຫຼານມັນບໍ່ເນີ້ຍ? ອໍ ເອີຍ. ອໍ ແຕ່ລູກແຕ່ຫຼານເນາະ. ອັນນັ້ນກໍຫຼານບໍ່? ຫຼານ. ປ້າ ຊົງຜົມພິລຶກເລີຍ. ແມ່ມັນນະກັບເມືອ. ອໍ ຊົງຜົມແບບຊົງຜົມນັກເຕະເລີຍ. ໝໍນ້ອຍນະ ເຂົ້າໂຮງຮຽນບໍ່ໝໍນະ? ຍັງເຂົ້າບໍ່ໝໍນະ? ນີ້ເຂົ້າຊ່ອງ. ອໍ ເອົາ ຂອບໃຈເດີ ໄປຍ່າງເລາະຫຼິ້ນກ່ອນ. ນີ້ຄືພາບບັນຍາກາດໝູ່ບ້ານເນາະ. ເຮືອນກໍຕິດໆກັນເລີຍເດ້ ເປັນຕາອົບອຸ່ນຄັກເນາະທ່ານຜູ້ຊົມເນາະ. ດຽວຍ່າງເລາະໄປເບິ່ງອີກນີ້. ປ້າ ນີ້ຂາໄດ໋ນີ້ ຂາເປັນອຸປະກອນກັບດັກປານະທ່ານຜູ້ຊົມນະ. ເຂົາເຈົ້າມີການສານສຳເລັດແລ້ວຕິນີ້. ແມ່ນແຫຼະ ສຳເລັດແລ້ວ ເພິ່ນກວບໄວ້ນີ້. ດຽວເພິ່ນກໍຊິເອົາລົງໄປແຊ່ໄວ້ຢູ່ນ້ຳນະ ເອົາສະຫຼາມເອົາຫຍັງໃສ່ ເອົາອາຫານປາຍັດໃສ່ຢູ່ໃນຫັ້ນ ໃຫ້ປາເຂົ້າເນາະ ດົນໆ ແລ້ວກໍດຶງຂຶ້ນ. ປາມັນຊິເຂົ້າຢູ່ໃນອັນນີ້ນະ ກໍຕິດກັບດັກນີ້ແຫຼະທ່ານຜູ້ຊົມ. ສອງອັນເພິ່ນສານເນາະ. ນີ້ເຄື່ອງມືຫາປາຂອງພີ່ນ້ອງບ້ານເຮົາ ເຄີຍປະຕິບັດກັນມາຕັ້ງແຕ່ດຶກດຳບັນພຸ້ນເດ້ນີ້ເດ້. ວ່າລົດອີແຕັກເພິ່ນກຳລັງບືນຂຶ້ນມາເລີຍ. ມີຍູ້ນຳອີກ ດັນນຳເລີຍນີ້ ຈົນບໍ່ຢາກຂຶ້ນ. ກໍເກຍໜຶ່ງ ສະປີດ. ພຸ້ນ ເອີຍ ໄປແມ່ ຍູ້ແມ່ ເຈົ້າໄປຍູ້ໂຊລາແມ່ຫັ້ນ. ເພິ່ນເນາະ ຂອງແທ້ເນາະ. ໂອ້ ມາແຕ່ຊື້ເຂົ້າ ມາແຕ່ໃນເມືອງແທ້ທ່ານຜູ້ຊົມເອີຍ. ສະບາຍດີ ໄປອາບນ້ຳບໍ່ນີ້? ປາໂທ້ ຜູ້ສາວອາບນ້ຳຄ່ຳເນາະ. ໂອ້ ເປັນຕາມ່ວນເນາະ ໜາວຢູ່ແຕ່ວ່າເປັນຕາມ່ວນ. ບັນຍາກາດທ່ານຜູ້ຊົມເອີຍ ຢູ່ຂ້າງລົມ. ອັນນັ້ນກໍຄືສວນຄົວເພິ່ນເນາະ ສວນຄົວປູກຜັກປູກຫຍ້າເພິ່ນ ໝາກເຜັດ ໝາກເຂືອ ໝາກແຕງ ເອົາໄວ້ຮັບໃຊ້ໃນຄອບຄົວ ຫຼຸດລາຍຈ່າຍ ບໍ່ໄດ້ຊື້ເນາະ. ປາໂທ້ ໂກເມດູລາຍ ແລ້ວກໍປູກອັນນັ້ນ ໝາກມັງກອນ ເຄືອໝາກມັງກອນໃສ່ທ່ານຜູ້ຊົມເອີຍ. ເຄືອໝາກມັງກອນ ຫຼືວ່າແກ້ວມັງກອນຫັ້ນນະ ເຕັມເລີຍນີ້. ບັນຍາກາດພາຍໃນໝູ່ບ້ານທ່ານຜູ້ຊົມ ເຮືອນຕິດໆກັນເລີຍ ເປັນຕາຄັກເປັນຕາມ່ວນເນາະ ບ້ານນີ້ ຢູ່ເທິງໂນ້ນພູແຄມເຊນະ. ຕອນນີ້ກໍເວລາໃກ້ຊິມືດແລ້ວທ່ານຜູ້ຊົມເອີຍ. ປ້າ ພີ່ນ້ອງປະຊາຊົນເພິ່ນກຳລັງນັ່ງຜິງໄຟ. ສະບາຍດີພໍ່ ສະບາຍດີ. ໂອ້ ໜາວເນາະ ນັ່ງຜິງໄຟຄັກເລີຍ. ໄຟໜາວ ໜາວເນາະ. ໂອ້ ເປັນພິການ ເປັນຫຍັງນີ້? ເປັນພິການ. ມັນຍ່າງບໍ່ໄດ້ບໍ່ນີ້? ບໍ່ໄດ້ ມັນເປັນພິການ. ອໍ ໂອ້ ກະທາດກະທາດໄປເລີຍເນາະ. ອໍ 10 ປີນີ້ນະ. ບໍ່ຫຍັງ. ອໍ ອາຍຸນີ້ 10 ປີແລ້ວເນາະ. ອໍ ຕາຍຕົນເນາະ. ມີແຕ່ກະທາດກະທາດກະທາດໄປເລີຍເນາະ. ຍ່າງບໍ່ໄດ້ທ່ານຜູ້ຊົມເອີຍ. ເຂົາເປັນຄົນຢາກກິນນຳເຂົາ. ອໍ ຫຼານບໍ່? ໂດຍ ໂດຍ ຫຼານແມ່ເຖົ້າເນາະ. ໂດຍ ເວົ້າເປັນຢູ່ບໍ່ແມ່ເຖົ້າ? ເວົ້າໄດ້ບໍ່ຫັ້ນ? ລາວເວົ້າໄດ້ບໍ່? ໄດ້ຢູ່ເນາະ. ອໍ ໂດຍ ໂດຍ ເປັນພິການທ່ານຜູ້ຊົມ. ແນ່ມາດ້ວຍຫັ້ນ ຢ້ານບໍ່? ຢ້ານເນາະ. ຄັນໄດ້ຢ້ານມັນຂ້ອງຫັ້ນນະ ມັນຢ້ານ. ອໍ ແຮງແນ່ເນາະ. ແທງແມ່ລະດູເຮີມັນ. ໂອ້ ຢືນນີ້ ລຸກຢືນໄດ້ ລຸກຢືນເນາະ ແຕ່ວ່າມັນຍ່າງ ມັນຍ່າງບໍ່ໄດ້ແມ່ນບໍ່? ອໍ ຢືນບໍ່ໄດ້. ເວົ້າແລ້ວ ເຮັດກະທາດກະທາດໄປ. ອໍ ໃຈຕົນເນາະ. ຂອບໃຈ ຂອບໃຈ ຂອບໃຈເດີ. ດຽວໄປເລາະເບິ່ງພາຍໃນບ້ານອີກວ່າມີຫຍັງແດ່. ທ່ຽວຊົມບັນຍາກາດ. ຫຼານແມ່ເຖົ້ານີ້ເນາະ ເພິ່ນເປັນຄົນພິການນະ ອາຍຸໄດ້ປະມານ 10 ປີແລ້ວທ່ານຜູ້ຊົມເອີຍ. ຢູ່ບ້ານສະແກງ ເມືອງເຊໂປນ ແຂວງສະຫວັນນະເຂດ. ຜູ້ໃດມີຈິດເມດຕາກໍຈະມາຊ່ວຍເຫຼືອກໍມາໄດ້ເດີ. ອັນນີ້ກົກບັກຫຸ່ງເພິ່ນເນາະ ເພິ່ນປູກເອົາໄວ້ກິນນີ້. ປາໂທ້ ລົມກໍພັດແຮງຂະໜາດ ທາດໆຢູ່. ປາ ລົມແຮງເລີຍ ຍອດ ລົມໜາວທ່ານຜູ້ຊົມເອີຍ. ລົມໜາວເດືອນມັງກອນ ຫຼືວ່າເດືອນຈຽງເດືອນຍີ່ນະ. ສະບາຍດີບ້ານສວນທາງນີ້. ປາໂທ້ ດັງໄຟ ຜິງໄຟເນາະ. ໜາວແຮງບໍ່? ສະແງນລຶບໍ່? ໂອ້ ອຸ່ນຄັກເນາະ ບັດນີ້ນັ່ງຈຸ່ມໆກັນ ກິນນ້ຳມະຂາມນຳເນາະ. ໂທ້ ຜູ້ສາວນ້ອຍສອງຄົນນີ້ ອາບນ້ຳແລ້ວບໍ່ຫັ້ນ? ອາບແລ້ວເນາະ ຜູ້ສາວເນາະ. ລູກຫຼານມາເດ້ເນາະ. ຕາມ່ວນເນາະ ບ້ານເຈົ້າເນາະ ມີໄຟຟ້າໃຊ້ເນາະ ສະບາຍດຽວນີ້ເນາະ. ເນັດມືຖືກໍມີ ຕິດເຟສບຸກ ຢູທູບ ລຽບຮ້ອຍ. ຍາມນີ້ແລ້ວເຂົ້າແລ້ວນ້ຳແລ້ວສະບາຍເນາະ. ສະບາຍ ມາຖົກ ຖົກ ຖົກບໍ່ໄດ້ນ້ຳ. ຍັງບໍ່ມີນ້ຳ ນ້ຳເຊເດ້ ນ້ຳເຊຫັ້ນແຫຼະກ່ອນ. ນ້ຳເຊນີ້ແຫຼະ ນ້ຳກິນມີໄດ້. ອໍ ນ້ຳກິນຍັງບໍ່ມີ ນ້ຳບາດານເຈາະລະ? ເຈາະແລ້ວ ເຂົາເຈາະມີໄດ້. ໂອ້ ມັນເລິກໂພດເນາະ. ແມ່ນ ມັນເລິກ. ມັນເປັນອະໄລ? ອັດ ດັນ ດັນ ອໍ ນ້ຳໄປພື້ນ ດານອີກ ດານຢູ່ພື້ນ. ເອີ ອໍ ເຈາະລົງໄປເຈີດານ ເຈີດານຕະຫຼອດເນາະ. ແມ່ນ. ຫີນດານຫຼາຍ. ເອີ ເຈາະນ້ຳບາດານຍາກ. ອໍ ມີແຕ່ອາໄສຕັກນ້ຳເຊແລ້ວຂຶ້ນມາຕົ້ມກິນເນາະ ແມ່ນບໍ່? ເອີ ນ້ຳລິນ ກິນນ້ຳລິນນຳ. ຢູ່ທາງໃດນ້ຳລິນນະແມ່? ນ້ຳລິນກໍຂາດ. ຢູ່ໃສນ້ຳລິນນະ? ໂອ້ ຢູ່ປາຍຫ້ວຍ ຢູ່ປາຍຫ້ວຍພຸ້ນ. ເອີ ອໍ ເພແລ້ວນ້ຳລິນຊ່ວງນີ້ນະ? ມີແລ້ວ ຊ່ວງຫຼັງນີ້ມີແລ້ວ ມັນຂາດຫຼາຍ. ອໍ ຢາກນຳ. ອໍ ໂດຍ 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 ເປັນອັນນັ້ນເນາະ. ຊ່ວງນີ້ໃຊ້ນ້ຳເຊໄປກ່ອນເນາະ. ພຸ້ນ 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 ເຮັດຫຍັງຫັ້ນ? ພຸ້ນ ຕາມ່ວນນ້ຳມັນແທ້ບັກນ້ອຍນະ. ພຸ້ນ ຫຼິ້ນ ນີ້ເພິ່ນເຮັດຮົ້ວຄັກເລີຍທ່ານຜູ້ຊົມເອີຍ ໃສ່ຕາຂ່າຍເຫຼັກ ຫຼືວ່າຕາໜ່າງເຫຼັກ ລ້ຽງໝູໄດ້ຢູ່ໃນໄດ໋ນີ້ ເຮັດເປັນຮົ້ວໄວ້ເລີຍ. ພຸ້ນ ໝູລາວເຫັນບໍ່ ນອນອາກລາກຢູ່ນີ້ ໝູກີ້ ໝູກີ້ ໝູລາດ ປໍຕຸ້ຍຄັກເລີຍ. ພຸ້ນ ສອງແມ່ ລູກມັນສາມໂຕ. ໂອ້ໂທ້ ຕຸ້ຍຄັກທ່ານຜູ້ຊົມເອີຍ. ໂອ້ ທາງນີ້ເຮັດຫຍັງນີ້ ຄືຕົ້ມໝໍ້ໃຫຍ່ແທ້. ສະບາຍດີ ຕົ້ມຫຍັງອັນນັ້ນນະ? ຕົ້ມເຂົ້າຕົ້ມ ຕົ້ມເຂົ້າຕົ້ມ. ອໍ ເອົາຕົ້ມໄປຂາຍບໍ່? ມີ ຂາຍເຫັດດອງ. ອໍ ຕົ້ມເຫັດດອງ. ເອີ ເອົ້າ ຊິມີດອງໃນສະໜາມມື້ອື່ນນີ້ເນາະ ຟັງເວົ້ານະ. ມື້ອື່ນບໍ່ເຮັດດອງ? ຕາມປົກກະຕິເຂົ້າຕົ້ມມື້ນີ້ນະຕ້ອງແມ່ນມື້ອື່ນ. ເອີ ອໍ ເຈົ້າບໍ່ເອົາຜົວ? ມີ ນ້ອງເອົາເມຍ ນ້ອງເອົາເມຍ. ເອີ ອໍ ໂອ້ ອັນນີ້ແລ້ວແລ້ວນີ້ເນາະ ເຕົານີ້ເນາະ ຈົນປົງແລ້ວເນາະ. ອັນກໍຕ້ອງເຂົ້າຕົ້ມຄືກັນບໍ່ນະ? ອໍ ສອງສາມໝໍ້. ໂອ້ ຕົ້ມຫຼາຍເຕີບເນາະ ແຂກຫຼາຍເລີຍເນາະ. ເອົາເມຍຢູ່ບ້ານໃດ? ຈັກ ເຮົາບໍ່ຮູ້ຈັກບ້ານ ຢູ່ໄກເລີຍເນາະ. ອໍ ເພິ່ນຊິສ້າງຄອບຄົວ ນ້ອງຊາຍເພິ່ນຊິສ້າງຄອບຄົວທ່ານຜູ້ຊົມເອີຍ. ປ້າ ເລົ້າເຂົ້າໃຫຍ່ຄັກເລີຍທ່ານຜູ້ຊົມເອີຍ ເພິ່ນເຮັດ ເອົາແປ້ນເຮັດແບບນີ້ ຫຼັງບັກໃຫຍ່. ພຸ້ນ ບັນດານ້ອງໆ ສະແງດບໍ່? ຄືບໍ່ນຸ່ງເສື້ອແຂນຍາວ? ບໍ່ມີ ບໍ່ມີບໍ່? ເອີ ອໍ ໂອ້ ຄັກເນາະ ຄັກເນາະ. ເດັກນ້ອຍຫຼິ້ນຕິດລົດ ຕາມ່ວນແທ້. ຕອນນີ້ກໍກຳລັງໃກ້ຊິມືດແລ້ວເນາະທ່ານຜູ້ຊົມເນາະ. ປ້າ ແບ້ກໍຫຼາຍຂະໜາດເລີຍ ແບ້ຫຼາຍເດ້ບ້ານນີ້ທ່ານຜູ້ຊົມເອີຍ ແບ້ຫຼາຍຂະໜາດເລີຍ. ວ່າທາງນັ້ນກໍມີການຜິງໄຟ. ໜາວບໍ່? ສະບາຍດີ. ໜາວຫຼາຍເນາະ. ມ່ວນເນາະ ບ້ານເຮົາເນາະ ຍາມນີ້ນະ. ປາດໂທ້ ບັນຍາກາດໃນຍາມຄ່ຳຄ່ອຍແລງ ທ່ານຜູ້ຊົມ ເປັນຕາມ່ວນຂະໜາດພາຍໃນໝູ່ບ້ານພຸ້ນ. ພາບບັນຍາກາດ ກົກໄມ້ດູ່ລາຍຫຼາຍຂະໜາດ ທ່ານຜູ້ຊົມເອີຍ ພາຍໃນໝູ່ບ້ານນີ້ ປູກກົກໄມ້ດູ່ລາຍພຸ້ນ. ຕອນນີ້ໃກ້ໄຟແລ້ວ ທ່ານຜູ້ຊົມເອີຍ ເລີ່ມມືດຂຶ້ນມາແລ້ວ. ບັນຍາກາດພາຍໃນໝູ່ບ້ານ. ເອົາລະທ່ານຜູ້ຊົມ ສຳລັບຄລິບນີ້ກໍຊິຂໍຈົບຄລິບໄວ້ພຽງເທົ່ານີ້ເນາະ ແລ້ວເຈີກັນໃໝ່ຄລິບຕໍ່ໄປເນາະ. ສະບາຍດີ.